35 ຄຳຄຸນນາມຍອດຮິດ, ພາສາຈີນຈະເອີ້ນວ່າ 形容词, ພາສາອັງກິດຈະເອີ້ນວ່າ adjective. ເຊິ່ງວ່າຄຳຄຸນນາມທີ່ແອດມິນຍົກມານີ້ແມ່ນຄຳຄຸນນາມທີ່ແອດມິນພົບເຫັນຕະຫຼອດເນາະ, ກໍເລີຍເອົາມາແຊ ມາແບ່ງປັນໃຫ້ກັບທຸກຄົນເນາະ. ໂອເຄເນາະ, ກ່ອນຈະໄປຮັບຊົມຄລິບວິດີໂອນີ້ ຈັ່ງໃດກໍຝາກກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ. 长 长 ຍາວ. 你的头发好长 你的头发好长 ຜົມຂອງເຈົ້າຍາວຫຼາຍ. ເຊິ່ງຄຳວ່າ 长 ແປວ່າຍາວເນາະ, 好 ຕົວນີ້ມັນຈະເປັນຄຳຂະຫຍາຍຄຳຄຸນນາມເນາະ, ກໍຄື 好长 ແປວ່າຍາວຫຼາຍເນາະ. 短 短 ສັ້ນ. 你剪得太短了 你剪得太短了 ເຈົ້າຕັດສັ້ນເກີນໄປແລ້ວ. 高 高 ສູງ. 他个子很高 他个子很高 ລວງສູງຂອງລາວສູງຫຼາຍ. ເຊິ່ງວ່າຄຳວ່າ 个子 ແປວ່າລວງສູງ, 很高 ແປວ່າສູງຫຼາຍ. 矮 矮 ເຕ້ຍ. 他有点矮 他有点矮 ລາວເຕ້ຍໜ້ອຍໜຶ່ງເນາະ. ເຊິ່ງຄຳວ່າເຕ້ຍໃນທີ່ນີ້ແມ່ນໃຊ້ກັບຄົນກັບສັດກໍໄດ້ເນາະ. 低 低 ຕ່ຳ. 你跳得有点低 你跳得有点低 ເຈົ້າໂດດຕ່ຳໜ້ອຍໜຶ່ງ ຫຼືວ່າເຈົ້າກະໂດດຕ່ຳໜ້ອຍໜຶ່ງເນາະ, ມັນບໍ່ພໍດີເນາະ, ເຮົາສາມາດໃຊ້ຄຳນີ້ໄດ້ເລີຍ. ເຊິ່ງຄຳວ່າ 低 ໃນທີ່ນີ້ແມ່ນໃຊ້ກັບວັດຖຸສິ່ງຂອງບໍ, ເວລາເຮົາຕິດຕັ້ງຫັ້ນຕິດນີ້ ຕິດຕັ້ງນີ້ ແລ້ວຮູ້ສຶກວ່າມັນຕ່ຳ, ເຮົາກໍສາມາດໃຊ້ຄຳວ່າ 低 ໄດ້ ຫຼືວ່າໃຊ້ກັບດັດຊະນີຕ່າງໆ ເປັນຕົ້ນແມ່ນ GDP ຂອງປະເທດລາວຕ່ຳຫຼາຍ ກໍສາມາດໃຊ້ໄດ້ຄຳວ່າ 低 ເນາະ, ສາມາດແທນໃຫ້ກັບດັດຊະນີໄດ້ເນາະ. 贵 贵 ແພງ. 衣服太贵了 衣服太贵了 ເສື້ອແພງຫຼາຍ ຫຼືວ່າເສື້ອລາຄາແພງຫຼາຍ. 便宜 便宜 ຖືກ. 这里的东西很便宜 这里的东西很便宜 ສິ່ງຂອງຢູ່ທີ່ນີ້ຖືກຫຼາຍ, ກໍຄືລາຄາມັນຖືກຫຼາຍເນາະ, ສິ່ງຂອງ ຫຼືວ່າລາຄາເຄື່ອງຢູ່ນີ້ຖືກຫຼາຍກໍໄດ້ເນາະ. 白 白 ຂາວ. 他穿白色的衣服 他穿白色的衣服 ລາວນຸ່ງເສື້ອສີຂາວ. 黑 黑 ດຳ. 我买黑色的手机 我买黑色的手机 ຂ້ອຍຊື້ໂທລະສັບສີດຳ. 快 快 ໄວ. 他开车开得太快了 他开车开得太快了 ລາວຂັບລົດໄວຫຼາຍ. 慢 慢 ຊ້າ. 走路去比较慢 走路去比较慢 ຍ່າງໄປຂ້ອນຂ້າງຊ້າຫຼາຍ. 漂亮 漂亮 ງາມ. 她很漂亮 她很漂亮 ລາວງາມຫຼາຍເນາະ, ຄືລາວຜູ້ຍິງ ຫຼືວ່າເອີ້ນວ່ານາງງາມຫຼາຍກໍໄດ້ເນາະ. 丑 丑 ຂີ້ຮ້າຍ. 那只狗很丑那只狗很丑。 ໝາໂຕນັ້ນຂີ້ຮ້າຍຫຼາຍ. 可爱 可爱 ໜ້າຮັກ. 他笑得很可爱。 他笑得很可爱。 ລາວຍິ້ມໜ້າຮັກຫຼາຍ. 热 热 ຮ້ອນ. 今天天气很热。 今天天气很热。 ອາກາດມື້ນີ້ຮ້ອນຫຼາຍ. 冷 冷 ໜາວ ຫຼືວ່າເຢັນ. 天气变冷了。 天气变冷了。 ອາກາດໜາວແລ້ວ. 饿 饿 ຫິວເຂົ້າ. 我很饿。 我很饿。 ຂ້ອຍຫິວເຂົ້າຫຼາຍ. 饱 饱 ອີ່ມ. 我吃饱了。 我吃饱了。 ຂ້ອຍກິນອີ່ມແລ້ວ ຫຼືວ່າເຮົາຈະເວົ້າວ່າ 我饱了 ກໍໄດ້ເນາະ ກໍຄືແປວ່າຂ້ອຍອີ່ມແລ້ວ. 渴 渴 ຫິວນ້ຳ. 有矿泉水吗？我渴了。有矿泉水吗？我渴了。 ມີນ້ຳດື່ມບໍ່? ຂ້ອຍຫິວນ້ຳແລ້ວເນາະ. 方便 方便 ສະດວກສະບາຍ. 这里的交通很方便。这里的交通很方便。 ການສັນຈອນຢູ່ທີ່ນີ້ສະດວກສະບາຍຫຼາຍ. 甜 甜 ຫວານ. 我不喜欢甜的菜。我不喜欢甜的菜。 ຂ້ອຍບໍ່ມັກອາຫານລົດຊາດຫວານ ຫຼືວ່າຂ້ອຍບໍ່ມັກກິນຫວານ ວ່າຊັ້ນຊະ. 苦 苦 ຂົມ. 这种药很苦。这种药很苦。 ຢາປະເພດນີ້ຂົມຫຼາຍ. 咸 咸 ເຄັມ. 这个菜不要做得太咸了。这个菜不要做得太咸了。 ອາຫານນີ້ຢ່າເຮັດເຄັມຫຼາຍເດີເນາະ ເພາະວ່າອາຫານບາງອາຫານເຮັດເຄັມໜ້ອຍໜຶ່ງມັນຈະແຊບເນາະ ຄັນເຮັດເຄັມຫຼາຍມັນກໍຈະບໍ່ແຊບເນາະ. ສະນັ້ນເຮົາສາມາດໃຊ້ຄຳນີ້ໄດ້ເນາະ ຫຼືວ່າຈະເວົ້າວ່າ 别太咸了 ກໍໄດ້ເນາະ ກໍຄືຢ່າເຄັມຫຼາຍ. 辣 辣 ເຜັດ. 老挝菜很辣。老挝菜很辣。 ອາຫານລາວເຜັດຫຼາຍ. 累 累 ເມື່ອຍ. 你今天累吗？你今天累吗？ ມື້ນີ້ເຈົ້າເມື່ອຍບໍ່? 好 好 ດີ. 这里是一个好地方。这里是一个好地方。 ທີ່ນີ້ເປັນສະຖານທີ່ທີ່ດີຫຼາຍ. 坏 坏 ບໍ່ດີ ເພ. 我的手机坏了。我的手机坏了。 ໂທລະສັບຂອງຂ້ອຍເພແລ້ວ. 开心 开心 ມີຄວາມສຸກ. 他很开心。他很开心。 ລາວມີຄວາມສຸກຫຼາຍ. 伤心傷心 ເສຍໃຈ ຫຼືອາດຈະເວົ້າວ່າອົກຫັກກໍໄດ້ເນາະ. 你別太傷心了，你別太傷心了 ເຈົ້າຢ່າເສຍໃຈຫຼາຍເດີ ຫຼືວ່າເຈົ້າບໍ່ຕ້ອງເສົ້າຫຼາຍເນາະ ປະມານນັ້ນ. 疼 疼 ເຈັບ. 你疼不疼？你疼不疼？ ເຈົ້າເຈັບບໍ່? 困 困 ຢາກນອນ. 我困了，我困了 ຂ້ອຍຢາກນອນແລ້ວ. 胖 胖 ຕຸ້ຍ. 我的狗很胖，我的狗很胖 ໝາຂ້ອຍຕຸ້ຍຫຼາຍ. 瘦 瘦 ຈ່ອຍ. 太瘦也不好，太瘦也不好 ຈ່ອຍຫຼາຍກໍບໍ່ດີ. 認真 認真 ດຸໝັ່ນ ຕັ້ງໃຈ. 他很認真地學習，他很認真地學習 ລາວຕັ້ງໃຈຮຽນຫຼາຍ. 懶 懶 ຂີ້ຄ້ານ. 我很懶出去，我很懶出去 ຂ້ອຍຂີ້ຄ້ານອອກໄປນອກຫຼາຍ. ໂອເຄເນາະ ສຳລັບຄລິບວິດີໂອນີ້ ສຳລັບຄຳໃດທີ່ແອດມິນບໍ່ໄດ້ໃສ່ເຂົ້າມາ ໃຜມີຄວາມຄິດເຫັນຈັ່ງໃດກໍສາມາດຄອມເມັນເຂົ້າມາໄດ້ເນາະ ແລະ ສຸດທ້າຍນີ້ ຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ.